ບັນຍາກາດຂອງຊາວພຸດຈຳນວນຫຼາຍໄດ້ຮ່ວມທຳບຸນໃນງານບຸນຜ້າປ່າສາມັກຄີ ແລະ ວາງສີລາເລີກສ້າງກຸຕິຫຼັງໃໝ່ 11 ຫ້ອງ ມູນຄ່າ 1 ຕື້ 500 ລ້ານກວ່າກີບ ຢູ່ທີ່ວັດສີວິໄລໄຊຍາລາມ ບ້ານດົງໂພນແຮ່ ເມືອງຫາດຊາຍຟອງ. ເພື່ອປະຕິບັດຕາມຮີດຄອງປະເພນີທີ່ຄົນລາວຊາວພຸດສືບທອດກັນມາແຕ່ບັນພະບຸລຸດ ແລະ ທັງເປັນການເຕົ້າໂຮມຄວາມສາມັກຄີ, ຊາວພຸດທະສາສະນິກະຊົນຮ່ວມທຳບຸນສ້າງສາພັດທະນາວັດວາອາຣາມໃຫ້ມີຄວາມຮຸ່ງເຮືອງ. ສະນັ້ນ, ມາໃນວັນທີ 14 ຫາ 15 ກຸມພາ 2026 ຢູ່ທີ່ວັດສີວິໄລໄຊຍາລາມ ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດງານບຸນຜ້າປ່າສາມັກຄີ ແລະ ທັງມີພິທີວາງສີລາເລີກສ້າງກຸຕິຫຼັງໃໝ່ຂຶ້ນ ໂດຍການນຳພາຂອງພະອາຈານ ສາຍທອງ ປະທຸມວີ ເຈົ້າອະທິການວັດສີວິໄລຍາລາມ ຮ່ວມກັບອຳນາດການປົກຄອງບ້ານດົງໂພນແຮ່ ແລະ ຄະນະສົງ ຕະຫຼອດຮອດເຈົ້າພາບເຈົ້າສັດທາ ແລະ ປະຊາຊົນພາຍໃນບ້ານ ພ້ອມພຽງກັນຫ້າງຫາກະກຽມ ພ້ອມທັງນຳພາເຕົ້າໂຮມຂະບວນເຈົ້າສັດທາຊາວພຸດ ແຫ່ຜ້າປ່າສາມັກຄີໃນຕອນບ່າຍຂອງວັນທີ 14 ກຸມພາ ໂດຍໄດ້ແບ່ງອອກເປັນສອງຂະບວນຄື ໜຶ່ງ ຂະບວນຜ້າປ່າຈາກພະອາຈານໃຫຍ່ ວິໄສ ສັບປັນໂຍ ພ້ອມດ້ວຍຄະນະສິດສານຸສິດທັງຫຼາຍ ທີ່ແຫ່ມາຈາກວັດບ້ານທ່າມ່ວງ ເມືອງຫາດຊາຍຟອງ ເພື່ອມາສົມທົບກັບຂະບວນທີສອງຂອງເຈົ້າພາບຈາກບໍລິສັດອອມຊັບການຄ້າຈຳໜ່າຍວັດສະດຸຕົບແຕ່ງພາຍໃນ ພ້ອມດ້ວຍຂະບວນນັກສະແດງສິລະປະ, ນ້ອງນັກຮຽນ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມແຫ່ກອງຜ້າປ່າສາມັກຄີເຂົ້າວັດ ແລ້ວແຫ່ອ້ອມພຸດທະສີມາສາມຮອບ ກ່ອນນຳໄປເຮັດພິທີທາງສາສະໜາ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ພະອາຈານ ດາວສະເດັດ ເລີດມະນີ ຮອງຫົວໜ້າກຳມາທິການການຕ່າງປະເທດສູນກາງ ພ້ອມດ້ວຍຄະນະອົງການພຸດທະສາສະໜາສຳພັນລາວກຸ່ມພາຍໃນເມືອງຫາດຊາຍຟອງ ແລະ ພະສົງສາມະເນນເຂົ້າຮ່ວມ. ຕໍ່ມາໃນວັນທີ 15 ກຸມພາ ໄດ້ເຕົ້າໂຮມຄະນະເຈົ້າພາບເຈົ້າສັດທາ ການນຳພັກລັດ ຕະຫຼອດຮອດຊາວພຸດທັງຫຼາຍ ຮ່ວມພິທີໃສ່ບາດຖວາຍສັງຄະທານ ແລະ ຖວາຍກອງຜ້າປ່າສາມັກຄີຕັ້ງແຕ່ຕອນເຊົ້າ ໂດຍການເຂົ້າຮ່ວມນຳພາຂອງແມ່ປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ມີບັນດາການນຳພັກລັດ, ເຈົ້າພາບເຈົ້າສັດທາ, ອຳນາດການປົກຄອງບ້ານ ແລະ ຍາດໂຍມເຂົ້າຮ່ວມຢ່າງເປັນຂະບວນ. ຫຼັງຈາກຕັກບາດຢາດນ້ຳ ແລະ ຮັບພອນສຳເລັດແລ້ວ ກໍໄດ້ມີພິທີວາງສີລາເລີກສ້າງກຸຕິຫຼັງໃໝ່ພາຍໃນວັດສີວິໄລໄຊຍາລາມ ບ້ານດົງໂພນແຮ່ ຈຳນວນ 11 ຫ້ອງ ເພື່ອສ້າງໃຫ້ເປັນບ່ອນພັກອາໄສຂອງພະສົງສາມະເນນພາຍໃນວັດໃຫ້ມີຄວາມພຽງພໍ. ໃນໂອກາດນີ້, ທາງຄອບຄົວເຈົ້າຂອງບໍລິສັດອອມຊັບການຄ້າຈຳໜ່າຍວັດສະດຸຕົບແຕ່ງພາຍໃນ ໃນນາມເຈົ້າພາບກອງຜ້າປ່າງານບຸນຄັ້ງນີ້ ກໍໄດ້ໃຫ້ສຳພາດວ່າ ງານບຸນຄັ້ງນີ້ຄອບຄົວຂອງເພິ່ນກໍຄືໃນນາມບໍລິສັດແມ່ນໄດ້ເຫັນເຖິງຄວາມສຳຄັນ ແລະ ມີຈິດໃຈເຫຼື້ອມໃສສັດທາໃນພຸດທະສາສະໜາ ຈຶ່ງໄດ້ຮ່ວມເປັນເຈົ້າພາບເພື່ອເປັນສ່ວນໜຶ່ງໃນການທຳບຸນ ແລະ ໄດ້ຊ່ວຍບູລະນະປະຕິສັງຂອນວັດວາອາຣາມໃຫ້ຈະເລີນຮຸ່ງເຮືອງ. ນ້ອມນະມັດສະການພໍ່ແມ່ຄູບາອາຈານ ພະມະຫາເຖລະນຸເຖລະ ຂໍຖືເປັນກຽດຈະເລີນພອນຄະນະເຈົ້າພາບ ສັດທາຍາດໂຍມ ພຸດທະບໍລິສັດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ. ວັດສີວິໄລໄຊຍາລາມ ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນຂອງພວກເຮົາ ຕອນນີ້ກໍໄດ້ທຳພິທີວາງສີລາເລີກກຸຕິຫຼັງໃໝ່ຈຳນວນ 11 ຫ້ອງ. ໃນຫັ້ນມີ 3 ແມັດຄູນ 4 ແມັດ 50 ລວມທັງເຊຍທາງໜ້າອອກມາອີກ 2 ແມັດ ລວມເປັນ 6 ແມັດ. ຄວາມຍາວທັງໝົດຕົກຢູ່ 36 ແມັດ 35 ແມັດ ຄວາມຍາວທັງໝົດ. ແລ້ວກະມູນຄ່າໃນການກໍ່ສ້າງກຸຕິຫຼັງນີ້ກະຕົກຢູ່ຕື້ກວ່າ ປະມານຕື້ 500 ກວ່າ ຕາມທີ່ທາງຄິວເຂົາເຈົ້າໄລ່ອອກມາໃຫ້. ອັນນີ້ກະຂໍອະນຸໂມທະນາບຸນນຳຄະນະສາຍທາງສັດທາເຈົ້າພາບທຸກຄົນທຸກທ່ານ ເຈົ້າພາບນ້ອຍເຈົ້າພາບໃຫຍ່ ລ້ວນແລ້ວແຕ່ເປັນນ້ຳຈິດນ້ຳໃຈຂອງຍາດໂຍມພຸດທະບໍລິສັດທັງຫຼາຍ. ທີ່ມາຮ່ວມກັນມື້ນີ້ ທຸກຄົນເປັນເຈົ້າພາບເບິດນຳກັນເນາະ ອະນຸໂມທະນາບຸນ ສາທຸ. ຄາດວ່ານີ້ຍັງບໍ່ທັນແນ່ໃຈວ່າຊິສຳເລັດຍາມໃດ ເບິ່ງການລະດົມທຶນຈາກສັດທາຍາດໂຍມໃນການສ້າງ ອັນນີ້ກະຄາດວ່າປະມານ 2 ຫຼື 3 ປີ ອັນນີ້ກະເວົ້າຄ່າວໆໄປເນາະ ອັນນີ້ລະດົມທຶນກະແມ່ນໄດ້ຈາກບຸນປະເພນີຕ່າງໆ ທີ່ເຮົາໄດ້ມາ ແລ້ວກະກຳລັງສັດທາຍາດໂຍມຈາກທຸກທິດທີ່ມາຮ່ວມກັນ. ສາທຸ. ຖ້າທ່ານໃດຢາກອະນຸໂມທະນາບຸນ ກະສາມາດເດີນທາງມາຮ່ວມກັນໄດ້ຢູ່ທີ່ວັດສີວິໄລໄຊຍາລາມ ບ້ານດົງບ່ອນແຮ່. ບ້ານດົງບ່ອນແຮ່ມີຊື່ສຽງເລື່ອງໝາກໂມແຊບ ເປັນຫຼັກເລີຍ ໝາກບ້ານໝາກໂມ ຖ້າວ່າໝາກໂມດົງບ່ອນແຮ່ ຖືວ່າຂຶ້ນຊື່ບ້ານດົງບ່ອນແຮ່ເລີຍ. ຂໍອວຍພອນໄຊໃຫ້ແກ່ທ່ານເຈົ້າພາບ ເຈົ້າສັດທາພຸດທະບໍລິສັດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮ່ວມໂມທະນາບຸນໃນຄັ້ງນີ້. ຂໍໃຫ້ທຸກຄົນທຸກທ່ານຈົ່ງມີແຕ່ຄວາມສຸກ ຄວາມຈະເລີນ, ຄິດສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງມະໂນລົດ ປາກົດຢູ່ໃນເມືອງຄົນ, ຢ່າທຸກຈົນເງິນທອງໃຊ້, ແພສະໄບຫຼືຜ້າ ເງິນຕາໃຫ້ຫຼັ່ງ ເງິນໃຫ້ຫຼັ່ງເຂົ້າກະເປົາພວກໝູ່ເຈົ້າໃຫ້ອັ່ງເຕັມທຸກເມື່ອທຸກຍາມດ້ວຍເທີ້ນ. ສະບາຍດີ. ຂ້າພະເຈົ້າຄອບຄົວ ທ້າວ ສົມຊຸດ ແກ້ວສີໄລ ໃນນາມບໍລິສັດອອມຊັບການຄ້າເນາະ ກະໄດ້ມີຈິດໃຈເຫຼື້ອມໃສສັດທາໃນພຸດທະສາສະໜາ ຈຶ່ງໄດ້ເປັນເຈົ້າພາບເຈົ້າສັດທາ ຕັ້ງກອງຜ້າປ່າສາມັກຄີ ເພື່ອສົມທົບທຶນສ້າງກຸຕິຢູ່ທີ່ວັດດົງໂພນແຮ່. ກະກ່ອນກະຂໍຂອບໃຈໝູ່ຄູ່ ອ້າຍເອື້ອຍນ້ອງ ແລ້ວກະບັນດາບໍລິສັດຕ່າງໆ ທີ່ໄດ້ຮ່ວມເປັນເຈົ້າພາບເຈົ້າສັດທາຮ່ວມກັນເນາະ. ຂໍບຸນບາລະມີທີ່ພວກຂ້າພະເຈົ້າ ແລະ ໝູ່ຄູ່ເຫຼົ່ານັ້ນ ຈົ່ງສົ່ງຜົນໃຫ້ທຸລະກິດການງານ, ການເງິນ ແລະ ຄອບຄົວຂອງເຈົ້າພາບເຈົ້າສັດທາທີ່ໄດ້ຮ່ວມກັນໃນຄັ້ງນີ້ ຈົ່ງປະສົບຄວາມສຳເລັດໃນໜ້າທີ່ການງານ, ການເງິນ ແລະ ສຸຂະພາບແຂງແຮງ. ໃນການເຮັດກອງຜ້າປ່າຄັ້ງນີ້ເນາະ ຄືບໍລິສັດອອມຊັບການຄ້າຂອງເຮົາກະໄດ້ມາຕັ້ງຢູ່ສະຖານທີ່ແຫ່ງນີ້ ກະຄືຢູ່ວັດດົງໂພນແຮ່ເນາະ. ກະເລີຍວ່າໄດ້ຮ່ວມບຸນຮ່ວມກຸສົນ ກະເລີຍວ່າໄດ້ເປັນຈຸດລິເລີ່ມໃນການສ້າງກອງຜ້າປ່າຢູ່ສະຖານທີ່ແຫ່ງນີ້ ກະເປັນສະຖານທີ່ວັດທີ່ບ່ອນຕັ້ງຂອງບໍລິສັດຂອງພວກຂ້າພະເຈົ້ານັ້ນເອງ. ກະເລີຍໄດ້ເປັນຈຸດລິເລີ່ມ. ຫວັງວ່າງານຜ້າປ່າຄັ້ງນີ້ເນາະ ກະນອກຈາກສັດທາຂອງບໍລິສັດຂອງຂ້າພະເຈົ້າແລ້ວ ກະຍັງມີສັດທາທີ່ເພິ່ນມາເຮັດບຸນກັບອາຈານເນາະ ກະອາດຈະລວມໆໃນການເຮັດບຸນຄັ້ງນີ້ ກະໜ້າຈະໄດ້ຍອດປະມານກ້ອນໜຶ່ງ ທີ່ຈະສາມາດເຮັດກຸຕິໄດ້ໄປໃນເປີເຊັນທີ່ຄ່ອນຂ້າງຫຼາຍເນາະ. ແຕ່ວ່າຖ້າອະນາຄົດ ຖ້າຫາກວ່າກຸຕິອາດຈະຍັງສ້າງບໍ່ສຳເລັດ ທາງບໍລິສັດພວກເຮົາ ຫຼືວ່າໂດຍໂຕຄອບຄົວພວກຂ້າພະເຈົ້າເອງ ກະຈະເບິ່ງ ແລ້ວກະຈະຊ່ອຍຊັບພອດ ຫຼືອາດຈະມີການເຮັດບຸນແຜ່ສັດທາປັດໄຈໃນອະນາຄົດ. ບໍລິສັດຂອງເຮົາກະເປັນບໍລິສັດທີ່ຈຳໜ່າຍ ແລະ ຕົບແຕ່ງວັດສະດຸເນາະ ກະອາດຈະຊັບພອດເລື່ອງວັດສະດຸຕົບແຕ່ງໃຫ້ກັບຫຼາຍໆບໍລິສັດ ແລ້ວກະກັບເຈົ້າຂອງບ້ານເນາະ. ກະຖ້າຫາກວ່າທ່ານໃດຕ້ອງການຕົບແຕ່ງບ້ານ ຕ້ອງການວັດສະດຸ ກະສາມາດເຂົ້າມາເບິ່ງບໍລິສັດຂອງພວກເຮົາໄດ້. ບໍລິສັດຂອງເຮົາເປັນບໍລິສັດຈຳໜ່າຍວັດສະດຸ ເປັນລາຄາທີ່ຂາຍສົ່ງສຳລັບຜູ້ຮັບເໝົາໂດຍສະເພາະເລີຍ. ສຳລັບການກໍ່ສ້າງກຸຕິຫຼັງໃໝ່ຢູ່ທີ່ວັດສີວິໄລໄຊຍາລາມ ບ້ານດົງໂພນແຮ່ຄັ້ງນີ້ ແມ່ນເປັນການເລີ່ມຕົ້ນກໍ່ສ້າງ ແລະ ຄາດວ່າຈະໄດ້ລະດົມວັດຖຸປັດໄຈຈາກອອກຕົນຍາດໂຍມຊາວພຸດບໍລິສັດທັງຫຼາຍ ເພື່ອມາສືບຕໍ່ສ້າງໄປເທື່ອລະໜ້ອຍ ຈົນກວ່າຈະສຳເລັດຕາມແຜນວາງໄວ້ປະມານ ຫຼື ຄາດກັນວ່າຈະໃຫ້ສຳເລັດພາຍໃນ 2 ຫາ 3 ປີ ຖ້າຫາກວັດຖຸປັດໄຈພຽງພໍ.